ມີ ສ່ວນມາກຈະເປັນຂອງຝັ່ງໄທພີ່ນ້ອງ ພວກນ້ຳສົ້ມນ້ຳຫວານ ໂອ້ຍ ຫຼາຍຢ່າງຫຼາຍແນວເນາະ ນີ້. ນີ້ໆໆ ພີ່ນ້ອງ ອັນນີ້ມີແຕ່ຢູ່ໄທເດ້ ອັນນີ້ມີແຕ່ຢູ່ໄທ ເອົາໂລດ ເອົາໂລດ. ນີ້ແຫຼະພີ່ນ້ອງ ຊື້ນ້ຳສົ້ມນ້ຳຫວານໄປກິນເນາະ ຂະໜົມຂອງໃຊ້ຕ່າງໆນານານີ້ ເປັນຂອງໄທເບິດ. ຄິດໃຫ້ເນາະ ຈັກບາດເນາະ? 40 ບາດ ແມ່ຄ້ານ້ອຍພີ່ນ້ອງ ເຂົ້າກ່ອງ 40 ບາດຖ້ວນເນາະ. ເອົາ ຈ່າຍເປັນເງິນບາດເດ້ພີ່ນ້ອງເອີຍ ຢູ່ບ້ານສະດວກສະບາຍ ເປັນໃດ ນີ້ແຫຼະບ້ານເຮົາພີ່ນ້ອງເອີຍ. ບ້ານຜົມສະດວກສະບາຍຫຼາຍພີ່ນ້ອງເອີຍເນາະ ໃຊ້ເງິນບາດ ແຖມສິນຄ້າກໍເປັນສິນຄ້າໄທລາຄາຖືກອີກເນາະ ເອົາມາຂາຍຢູ່ບ້ານກໍໄດ້ ເອົາມາຂາຍຢູ່ຝັ່ງລາວກໍໄດ້ ຂາຍສ່ຳກັບລາຄາຢູ່ຝັ່ງໄທເລີຍພີ່ນ້ອງເອີຍ. ລາຄາມາມ່າຢູ່ຝັ່ງໄທເນາະ ເພິ່ນວ່າມາມ່າສາມຫໍ່ 21 ບາດ ມາຝັ່ງລາວຍັງຄືໄດ້ຖືກແທ້ ເພິ່ນວ່າ ສາມຫໍ່ 20 ບາດ ເພິ່ນວ່າໄດ້ຖືກອີ່ຫຼີເນາະ ເອົາ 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 ເພິ່ນວ່າສະໜັບສະໜູນກັນ ຢາກໃຫ້ພໍ່ແມ່ພີ່ນ້ອງຄົນລາວໄດ້ໃຊ້ຂອງຖືກຂອງດີ ຄືຂອງໄທ ເພິ່ນວ່າເນາະ ນີ້ພີ່ນ້ອງເອີຍ ແລ້ວເປັນຂອງຄຸນນະພາບດີອີກເນາະ ຂອງຄຸນນະພາບດີຕົວະເນາະພີ່ນ້ອງເນາະ ເພາະວ່າເຂົາເຈົ້າບໍ່ໄດ້ເອົາຂອງເກຣດຕ່ຳ ບໍ່ແມ່ນເອົາຂອງເບິດອາຍຸມາຂາຍໃດ໋ ບ້ານເບົາກ້ອງເນາະ ເຂົາເຈົ້າເອົາຂອງທີ່ເປັນ ມີລາຄາທີ່ມີ ອຢ ເດ້ພີ່ນ້ອງເອີຍ ເພາະວ່າບ້ານໃກ້ຊິດເຮືອນຄຽງກັນເນາະ ກັບຝັ່ງໄທນີ້ພີ່ນ້ອງເອີຍ ຂ້າມເຮືອໄປກໍແມ່ນເລີຍ ຝັ່ງໄທນີ້ບໍ່ໄດ້ຍາກພີ່ນ້ອງເອີຍ ໄປຄາວດຽວກໍຮອດຝັ່ງໄທເນາະ ງ່າຍສຸດພີ່ນ້ອງ ໂອນກໍໄດ້ເງິນຄຳ ຊື້ສິ່ງຂອງໃນໝູ່ບ້ານນີ້ກໍໄດ້ ຈະແມ່ນສະດວກຄັກ ໂອນກໍໄດ້ພີ່ນ້ອງເອີຍ ໂອນເປັນເງິນບາດເງິນກີບໄດ້ເບິດເລີຍ ເຂົາຮັບເບິດຊຸມື້ນີ້ ໂອ້ ທັນສະໄໝຄັກອີ່ຫຼີໃດ໋. ເອົ້າ ດຽວຊິພາໄປເບິ່ງຮ້ານຄ້າ ໄປເບິ່ງຮ້ານໃໝ່ເດີ ບັດນີ້ວ່າເຂົາຊິຮັບບໍ່ເງິນບາດເນາະ ວ່າຊິເປັນຄືກັນເບິດບໍ່ເນາະ ໃນໝູ່ບ້ານເບົາກ້ອງ ຈັກໜ້ອຍກໍຊິວ່າອັນເບົາກ້ອງສ້າງຄອນເທັນບໍ່ຈັກ ຂີ້ຕົວະບໍ່ຈັກ ວ່າຊິວ່າເນາະ ບໍ່ແມ່ນເດີພີ່ນ້ອງ ບໍ່ມີໃນສັນດານເບົາກ້ອງເດີ ເລື່ອງອັນນັ້ນເນາະພີ່ນ້ອງເນາະ ເລື່ອງຂີ້ຕົ້ມຂີ້ຕົວະເນາະ. ເອົ້າ ພີ່ນ້ອງເອີຍເນາະ ສະດວກສະບາຍພີ່ນ້ອງ ໂອນກໍໄດ້ ເງິນສົດກໍໄດ້ ແຖມເປັນສິນຄ້າໄທ ທີ່ສະດວກສະບາຍ ທີ່ໃຊ້ແລ້ວບໍ່ຕ້ອງຄິດວ່າ ເຮົາບໍລິໂພກເຂົ້າໄປນີ້ຊິໄດ້ຮັບອັນຕະລາຍ ຊິໄດ້ຮັບສານເຄມີ ໄດ້ຮັບສານບໍ່ດີ ກິນແລ້ວຕຸຍນະ ບໍ່ມີເນາະພີ່ນ້ອງເນາະ. ນີ້ຄືຄວາມສະດວກສະບາຍທີ່ເຮົາ ໝູ່ບ້ານທີ່ຕິດກັບເຂດຊາຍແດນຝັ່ງໄທເນາະ ບ້ານໃກ້ເຮືອນຄຽງ ເພິ່ນວ່າໃດ໋ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຄືຖ້າວ່າເຮົາຢູ່ໃກ້ກັບຝັ່ງໄທແລ້ວນີ້ ຄວາມສະດວກສະບາຍກໍເປັນແບບນີ້ແຫຼະພີ່ນ້ອງ. ສິນຄ້າຕ່າງໆກໍບໍ່ຄ່ອຍແພງ ເພາະວ່າເຮົາບໍ່ໄດ້ເສຍຄ່າລົດຄ່າເຮືອຫຼາຍເດ້ ມີແຕ່ເສຍຄ່າເຮືອ ແລ້ວກໍເສຍຄ່າພາສີນຳສົ່ງເຂົ້າມາປະເທດເຮົານີ້ແຫຼະພີ່ນ້ອງເອີຍເນາະ. ບໍ່ໄດ້ຍາກປານໃດດອກພີ່ນ້ອງ ຢູ່ບ້ານຢູ່ເມືອງເຮົາກໍໄດ້ ຖືວ່າຢູ່ເຂດໝູ່ບ້ານເບົາກ້ອງເດ້ ແຕ່ວ່າຢູ່ບ້ານອື່ນນະບໍ່ຮູ້ເນາະ ຢູ່ບ້ານອື່ນນະບໍ່ຮູ້ເນາະ. ນີ້ແຫຼະພີ່ນ້ອງເອີຍ ດຽວໄປເບິ່ງຮ້ານຄ້າໃນໝູ່ບ້ານນີ້ແຫຼະ ອີກຮ້ານໜຶ່ງທາງອອກໝູ່ບ້ານນີ້ແຫຼະ ເບົາກ້ອງຊິພາໄປເບິ່ງວ່າເຂົາຮັບເງິນກີບເງິນບາດຫຍັງແດ່ເນາະ. ດຽວເຮົາຈະໄປເບິ່ງນຳກັນ ເພາະວ່າເບົາກ້ອງຊິອອກເມືອນາເດ້ ອອກເມືອນາຫາອີ່ແມ່ ເພາະຝົນຕົກເບິດມື້ເບິດເວັນພີ່ນ້ອງເອີຍ ຊິໄດ້ກ່ຽວເຂົ້າກໍບໍ່ໄດ້ກ່ຽວເຂົ້າ ເພາະວ່າອີ່ຫຍັງ ເພາະຝົນຕົກເນາະ ເຂົ້າກະລົ້ມອອກໜໍ່ເບິດແລ້ວເນາະ ວ່າຊິກ່ຽວເຂົ້າແລ້ວຈັ່ງຊິເມືອບ້ານສາວນຸ້ຍ ວ່າເມືອຢູ່ທ່າແຂກພຸ້ນແຫຼະພີ່ນ້ອງເອີຍ. ເອົາ ໄປເບິ່ງອັນນັ້ນນຳກັນສາກ່ອນເນາະ ໄປເບິ່ງຮ້ານຄ້ານຳກັນສາກ່ອນ ເຈົ້າໜ້າເວົ້າຫຼາຍກໍວ່າຫຼາຍເນາະພີ່ນ້ອງເນາະ. ແລ້ວກໍຊິພາໄປເບິ່ງອັນບ່ອນເອົາເງິນເອົາຄຳ ເວລາຄົນໂອນເງິນໂອນຄຳມາເນາະ ເພາະວ່າອີ່ຫຍັງພີ່ນ້ອງ ອັນມັນເປັນຈັ່ງຊີ້ພີ່ນ້ອງ ໃນໝູ່ບ້ານເບົາກ້ອງກໍຊິມີຄົນທີ່ເຂົາເຈົ້າໄປເອົາເງິນມານະພີ່ນ້ອງ ເອົາເງິນມາຈາກທະນາຄານເນາະ ທະນາຄານການຄ້າລາວນີ້ແຫຼະເນາະ ກະເຂົາເຈົ້າຊິເປີດບັນຊີໄວ້ຢູ່ພຸ້ນແຫຼະ ເປີດບັນຊີແລ້ວກໍເອົາມາໃຫ້ຄົນໃນໝູ່ບ້ານນີ້ແຫຼະ ເອົາຈຳໜ່າຍໃຫ້ຄົນຮູ້ນີ້ວ່າ ມີເລກບັນຊີ ມີບັນຊີເດີ ຜູ້ໃດໄປເຮັດວຽກເຮັດງານ ລູກຫຼານໄປເຮັດວຽກເຮັດງານເນາະ ໂອນເງິນເຂົ້າບັນຊີນີ້ໄດ້ແລ້ວເດີ ຄ່າບໍລິການກະພັນລະ 20 ບາດພີ່ນ້ອງເອີຍ ພັນລະ 20 ບາດເນາະ ສະດວກສະບາຍພີ່ນ້ອງເອີຍ ຄ່າບໍລິການກໍຖືວ່າບໍ່ແພງດອກເນາະ ຄ່າລົດຄ່າເຮືອເຂົາໄປເອົາເງິນເອົາຄຳມາກໍຍາກເດ້ ຖ້າວ່າເຮົາໄປເອົາເອງນີ້ ຫວາຍ ບໍ່ແມ່ນໃກ້ເດ້ພີ່ນ້ອງ ສົມມຸດລູກຫຼານຝາກມາໃຫ້ອັນ 2000 ບາດ ສົມມຸດໄປເຮັດວຽກເຮັດງານເນາະ ໄປຝາກມາໃຫ້ເຮົາ 2000 ບາດ ບັດຄ່າລົດຄ່າເຮືອ ສົມມຸດອອກໄປເອົາ ບັດຕານີ້ເດ້ ອອກໄປເອົາ ບັດຄ່າລົດຄ່າເຮືອປະມານ ຫ້ວຍ ຄ່າເຮືອນີ້ກໍ 50 ບາດ 60 ບາດເນາະ ຄ່າດອກຄ່າດານອີກ ໂອ້ຍ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ເອົາຢູ່ບ້ານນີ້ກໍຄືຈົບເນາະ ເອົາຢູ່ບ້ານນີ້ຄືຈົບ ຄືວ່າພັນລະ 20 ບາດເນາະ ພັນລະ 20 ບາດ ຖ້າວ່າເປັນເງິນກີບກໍພັນໜຶ່ງກໍ 10,000 ກີບເນາະພີ່ນ້ອງເນາະ 1,000 ບາດ ເສຍຄ່າບໍລິການ 10,000 ກີບພີ່ນ້ອງເນາະ ຖືວ່າບໍ່ຫຼາຍກໍໂອເຄພີ່ນ້ອງ ພໍຟັງ ພໍຟັງເນາະພີ່ນ້ອງເນາະ ພໍຟັງ ເພາະວ່າອັນໜຶ່ງກະນີ້ໄປງ່າຍມາງ່າຍພີ່ນ້ອງ ສະດວກສະບາຍ. ຈັກໜ້ອຍກະບຸນແຂ່ງເຮືອເຂມມະລາດເນາະພີ່ນ້ອງເນາະ ຈັງຫວັດອຸບົນພີ່ນ້ອງ ວັນທີ 3 ເນາະ ວັນທີ 3 ຕຸລາເນາະພີ່ນ້ອງເນາະ ແມ່ນບໍ່ພີ່ນ້ອງ? ເພາະວ່າເດືອນ 10 ກໍເປັນເດືອນຕຸລາເນາະພີ່ນ້ອງເນາະ ເດືອນນີ້ເປັນເດືອນກັນຍາ ຫຼືອີ່ຫຍັງພີ່ນ້ອງ ກັນຍາ ຕຸລານະ ແມ່ນເນາະພີ່ນ້ອງເນາະ ປະມານນີ້ລະ. ບ່າວກ້ອງກໍບໍ່ໄດ້ນັບມື້ນັບວັນເລີຍເນາະ ມາຢູ່ບ້ານຢູ່ເມືອງກໍໄດ້ ເພາະວ່າມັນບໍ່ໄດ້ຄິດເລື່ອງນັ້ນເລີຍພີ່ນ້ອງ ຄືວ່ານີ້ແຫຼະ ເຮັດໃຊ້ຊີວິດຕາມແຕ່ມື້ໆນີ້ແຫຼະພີ່ນ້ອງ. ໄປ ດຽວໄປເບິ່ງອັນຮ້ານຄ້ານຳກັນເນາະພີ່ນ້ອງເນາະ. ພີ່ນ້ອງກຳລັງວ່າຊິອອກມານາເນາະ ມາພໍ້ພາເຂົ້າ ໂອ້ຍ ຕາແຊບກັນນະ ເພິ່ນແກງໜໍ່ໄມ້ຕົວະ ແຊບ ແຊບໆ ເພິ່ນວ່າທາງນັ້ນ ມາເດີ ມາເດີ ໂອ້ ແຊບໆ ແກງໜໍ່ໄມ້ ແກງໜໍ່ໄມ້ສົດເດ້ພີ່ນ້ອງເອີຍ ບໍ່ແມ່ນແກງໜໍ່ໄມ້ຖົງ. ຊິປາແດກພຸ້ນ ປາແດກ ປາແດກ ກະປູເນົ່າເນາະ ໂຕນີ້ເນາະ ນີ້ກະປູເນົ່ານີ້ ໂອ້ ປູດອງ ປູດອງ ປູເນົ່າ. ນ້າສາວເພິ່ນກິນຄັກກະເດ້ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ນ້ອຍກໍອອກມານາເນາະ. ບັນຍາກາດບ້ານເຮົາແບບນີ້ແຫຼະພີ່ນ້ອງເອີຍ. ອັນນີ້ກະລົງໂຮງຮ່ຳໂຮງຮຽນເນາະ ໃນໝູ່ບ້ານນີ້ແຫຼະເນາະ ມີຮອດ ມ.3 ພີ່ນ້ອງເອີຍ ມ.3 ໄປຕໍ່ ມ.4 ຢູ່ອີກໝູ່ບ້ານໜຶ່ງເນາະ. ນີ້ແຫຼະພີ່ນ້ອງເອີຍ ໂອ້ຍ ຝົນຕົກພີ່ນ້ອງເອີຍ ຫົນທາງກະບໍ່ຄ່ອຍປານໃດເນາະ ຫົນທາງກະເລະໆ ເປື້ອນໆ ຈັກໜ່ອຍເນາະ ແຕ່ກະຄ່ອຍໆ ທ່ຽວໄປທ່ຽວມາພີ່ນ້ອງເອີຍ. ບັນຍາກາດກະໄດ້ ຝົນຕົກລິນໆ ເນາະ. ເອົາ ພີ່ນ້ອງມາຫາຊື້ຂອງເນາະ. ໂອ້ ບ້ານເຮົານີ້ສະດວກສະບາຍຫຼາຍເນາະ ມີຂາຍຂອງຫຼາຍຢ່າງຫຼາຍແນວພີ່ນ້ອງເອີຍ ສະດວກສະບາຍເດ້ເນາະ. ນີ້ແຫຼະພີ່ນ້ອງເອີຍ ສະດວກສະບາຍຫຼາຍເນາະ. ສາວໜຸ່ຍມາຊື້ ມີສ່ວນມາກຈະເປັນຂອງຝັ່ງໄທພີ່ນ້ອງ ພວກນ້ຳສົ້ມນ້ຳຫວານ ໂອ້ຍ ຫຼາຍຢ່າງຫຼາຍແນວເນາະ. ນີ້ໆໆ ພີ່ນ້ອງ ອັນນີ້ມີແຕ່ຢູ່ໄທເດ້ ອັນນີ້ມີແຕ່ຢູ່ໄທ. ເອົາໂລດ ເອົາໂລດ. ນີ້ແຫຼະພີ່ນ້ອງ ຊື້ນ້ຳສົ້ມນ້ຳຫວານໄປກິນເນາະ ຂະໜົມຂອງໃຊ້ຕ່າງໆ ນານານີ້ ເປັນຂອງໄທເບິດແລ້ວພີ່ນ້ອງເນາະ. ເອົາເຂົ້າອັນໜຶ່ງກໍໄດ້ ເອົາເຂົ້າເກັ່ງນຳບໍ່? ເອົາເນາະພີ່ນ້ອງເນາະ ໃຫ້ນ້ອງເພິ່ນຄິດໃຫ້ຈັກບາດ ຄິດໃຫ້ເນາະ ຈັກບາດເນາະ. 40 ບາດ. ແມ່ຄ້ານ້ອຍພີ່ນ້ອງ ເຂົ້າກ່ອງ 40 ບາດຖ້ວນເນາະ. ເອົາ ຈ່າຍເປັນເງິນບາດເດ້ພີ່ນ້ອງເອີຍ ຢູ່ບ້ານສະດວກສະບາຍ ເປັນໃດ ນີ້ແຫຼະບ້ານເຮົາພີ່ນ້ອງເອີຍ ສະດວກສະບາຍ ຈ່າຍເງິນຈ່າຍຄຳເປັນເງິນບາດ ໃຊ້ສິນຄ້າໄທເນາະ. ນີ້ແຫຼະເປັນໝູ່ບ້ານເຮົາ ໝູ່ບ້ານໃກ້ໆ ນີ້ແຫຼະພີ່ນ້ອງເອີຍ ຕິດກັບເຂດຊາຍແດນເນາະ. ເອົ້າ ພີ່ນ້ອງເອີຍ ໄປເມືອນາຈັກໜ່ອຍກ່ອນ. ອັນນີ້ກໍ 20 ບາດ ອັນນີ້ 20 ບາດ ອັນນີ້ຊື້ເປັນເງິນໄທ ໄດ້ເປັນລູກຊິ້ນ ລູກຊິ້ນ ເປັນລູກຊິ້ນອີ່ຫຍັງນີ້ ອີ່ຫຍັງນີ້ ໄຂ່ນົກກະທາບໍ່ນະ? ແມ່ນບໍ່? ຢ່າວ່າ ລູກຊິ້ນປາທອດ. ເອົາ ແມ່ນບໍ່? ໄປພີ່ນ້ອງ ເມືອນາກ່ອນ ເພາະວ່າຝົນຕົກລົງມາເລີຍ ລົງມິດເລີຍ. ເອົາ ໄປ ເມືອກ່ອນ ຝົນຊິຕົກຮຳຫົວພີ່ນ້ອງ. ພາຝົນມາພີ່ນ້ອງເອີຍ ຮອດຖຽງນາແລ້ວເນາະ. ມາຮອດອີ່ແມ່ລາວເຮັດອີ່ຫຍັງນະ ແມ່ບ່າວກ້ອງພີ່ນ້ອງເອີຍ. ບ່າວກ້ອງກໍໄດ້ອັນຕົ້ມກະດູກໝູເນາະ ຊິເຮັດເຂົ້າປຽກພີ່ນ້ອງເອີຍ. ສາວໜຸ່ຍເພິ່ນຕົ້ມ ຕົ້ມຢູ່ໃນບ້ານພຸ້ນແຫຼະ ເຕົາກໍບໍ່ມີ ຕົ້ມໃສ່ເຕົາໄຟຟ້າ. ອີ່ແມ່ລາວອັນຕົ້ມອີ່ຫຍັງ ມັນທຽນ. ຜູ້ໃດໄປຂຸດແມ່? ຮະ? ແມ່ນອີ່ພໍ່ບໍ່ໄປຂຸດ? ຮະ? ອີ່ພໍ່ບໍ່ໄດ້ໄປຂຸດບໍ່? ໂອ້ຍເນາະ ພີ່ນ້ອງເນາະ ອັນນີ້ລະບັນຍາກາດບ້ານບ່າວກ້ອງເນາະ ບັນຍາກາດນາ ນາບ່າວກ້ອງ. ອັນນີ້ຈະເປັນສວນມັນເນາະ ໄປພຸ້ນລະພີ່ນ້ອງ ສວນມັນ ແລ້ວກະເຂົ້າ ເຂົ້າກໍບໍ່ແມ່ນເຂົ້າດອກພີ່ນ້ອງເອີຍ ເປັນຫຍ້າເປັນຫຍັງໄປເນາະ. ທີແລກກໍງາມຢູ່ແມ່ນລະວະ ແດດຮັດໃສ່ບັດນັ້ນມີແຕ່ຫຍ້າຂຶ້ນມາເນາະ. ມີໝາກຫຸ່ງໝາກເຂ ມີເບິດເດ້ພີ່ນ້ອງເອີຍ ລາວປູກໝາກຫຸ່ງລາວດົກໆເດ້. ດຽວຊິພາລົງໄປເບິ່ງເດີ. ນີ້ແຫຼະພີ່ນ້ອງ ໝາກຫຸ່ງອີ່ແມ່ອັນນີ້ເນາະ ລາວປູກດົກໆເນາະ ປູກດົກອີ່ຫຼີ. ນີ້ ມີຕົ້ນໝາກ ອັນກະທັນ ໝາກຫຸ່ງກໍເປັນໄວຫັ້ນນະ ຕົ້ນນ້ອຍໆ ລາວປູກເປັນໄວອີ່ຫຼີພີ່ນ້ອງ ໜ້າຊິເປັນຕາມສາຍພັນເນາະ. ທາງພຸ້ນກໍມີນະ ທາງພຸ້ນກໍມີໝາກຫຸ່ງ ແລ້ວກໍມີງົວມີຄວາຍລ້ຽງຢູ່ຕາມນີ້ແຫຼະພີ່ນ້ອງ ໄຮ່ນາ. ພຸ້ນກໍມີໝາກຫຸ່ງລາວ ຄັນມັນຫຼາຍຄົງຊິໄດ້ຂາຍຢູ່ດອກພີ່ນ້ອງ ເອົາລົງຕະຫຼາດ ມັນຈະມີຕະຫຼາດວັນເສົາ ວັນເສົາ. ຕົ້ນໝາກກ້ວຍໝາກເກ້ຍກໍຫຼາຍຢູ່ພີ່ນ້ອງ ແຕ່ກີ້ມັນຕາຍ ມັນແດດຍາມແລ້ງແລ້ວມັນຮັດ ງົວຄວາຍບຸເຂົ້າຮົ້ວເນາະ. ນີ້ໝາກສີດາ ອັນນີ້ໝາກສີດາ ອັນພີ່ນ້ອງ ໝາກສີດາອີ່ຫຍັງ ໝາກສີດາບ້ານເຮົາເດ້ນີ້ ເຫັນບໍ່ ໝາກສີດາແກ່ນໆນີ້ ນີ້ ອັນນັ້ນເຂົາເຈົ້າເອົາຫຍັງ ໝາກເມົາ ມາເບິ່ງໝາກເມົາ ພີ່ນ້ອງເຄີຍເຫັນບໍ່ໝາກເມົາເນາະ? ບໍ່ໄດ້ຄ່ອຍໄດ້ເຫັນໃດພີ່ນ້ອງ ໝາກເມົາເປັນໝາກເມົາປ່າ ເອົາມາເບິດຕົ້ນ ເອົາມາກໍເອົາມາເບິດຕົ້ນ ເຮັດດັບເຮັດອັນນີ້ໄວ້ອີ່ຫຼີພີ່ນ້ອງເອີຍ ເບິ່ງຕິ ເບິ່ງ ຜູ້ ປີໜ້າຊິກິນຫຍັງລະນີ້ ໂອ້ຍເນາະ ໝາກເມົາເປັນຕາແຊບເດ້ພີ່ນ້ອງ ເອົາກິນນຳລາວຊະ ເອົາໃຫ້ລາວເລີຍ. ປີໜ້າບໍ່ໄດ້ກິນດອກ ປີໜ້ານີ້ ເອົາມາເບິດຕົ້ນ ຟັນກໍຟັນມາເບິດຕົ້ນພຸ້ນ. ອັນນີ້ມັນທຽນພີ່ນ້ອງ ພີ່ນ້ອງເຄີຍກິນບໍ່ ມັນທຽນ? ເປັນມັນໃນປ່າພີ່ນ້ອງ ມັນໃນປ່າບ້ານບ່າວກ້ອງນີ້ແຫຼະເນາະ. ເອົາໄປກິນກັບໃຜແລ້ວນີ້ ເອົາມາຫຼາຍແທ້? ຢູ່ກັບໃຜຢູ່ຖຽງນະ? ເມຍ ໃສເມຍບໍ່ໄດ້ຢູ່ນຳ. ອັນນີ້ວ່າ ອັນນີ້ຫຼົງເຈົ້າຂອງເດ້ພີ່ນ້ອງ ຄິດແຕ່ວ່າມີເມຍເດ້ນີ້ ແຕ່ເມຍບໍ່ໄດ້ຢູ່ນຳເນາະ. ຫວານຈຽບເລີຍພີ່ນ້ອງເອີຍ. ນີ້ແຫຼະ ອັນນີ້ຄື ຊື້ໝູ່ນຳຊຽງວານນີ້ ຊື້ແນວໃດນະ? ອັນນີ້ເບິ່ງພີ່ນ້ອງ ມາໄວ້ ບາງເທື່ອໜ່ວຍ ບາງໜ່ວຍກໍບໍ່ສຸກ ສຸກ ຈະໄປຫາຈົ່ມເຂົາເຈົ້າຕິລະ ສຸກ ຊື້ວານນີ້ແດງຈຶ່ງຄຶ່ງຢູ່. ພີ່ນ້ອງລາວນະ ຄົນລວຍເດ້ ຄົນມີເງິນມີຄຳເດ້ນີ້ ເບິ່ງຕິ ໃສ່ເກີບກະ ໃສ່ເກີບຄົນລະຂ້າງ. ໂອ້ຍ ເງິນນະຈົນເຫຼືອໃຊ້ເດ້. ໂອ້ ເງິນນະບໍ່ອຶດບໍ່ຢາກ ຫັ້ນໃສ່ເກີບຄົນລະກິ່ງ ນີ້ແຫຼະພີ່ນ້ອງເອີຍ ຜ້າຂີ້ລິ້ວຫໍ່ທອງເພິ່ນວ່າ. ອີ່ຫຍັງ ປ່ອຍເງິນກູ້ບໍ? ໂອ້ ປ່ອຍເງິນກູ້ນຳບໍຊຸມື້ນີ້ນະ? ໂອ້ຍ ສຳມາໂພດມາໂພແທ້. ເບິ່ງການແຕ່ງໂຕຂອງເພິ່ນພີ່ນ້ອງເອີຍ ໂອ້ຍເນາະ ອຸດສ່າປ່ອຍເງິນກູ້ເງິນດາວໃຫ້ເຂົາເຈົ້າ ໂອ້ຍເນາະ. ນີ້ແຫຼະພີ່ນ້ອງເອີຍ ຜ້າຂີ້ລິ້ວຫໍ່ທອງອີ່ຫຼີເດ້ນີ້. ໂອ້ຍເນາະ ພີ່ນ້ອງເນາະ ນີ້ແຫຼະເນາະ. ເບຍໄປລົງກັບບັກດຳດີໄດ້ນີ້ໄດ໋. ໂອ້ ໄປລົງກັບອ້າຍ ໄປຫຼິ້ນ ປ່ຽນໃຫ້ມັນເລີຍ. ອັນນີ້ນະ ຖຽງນາບ່າວກ້ອງພີ່ນ້ອງເອີຍ. ອ້າວ ນີ້ແຫຼະ ບ້ານບ່າວກ້ອງກໍຄືວ່ານີ້ແຫຼະພີ່ນ້ອງ ດຳລົງຊີວິດແບບບ້ານໆເນາະ ການໃຊ້ການຈ່າຍ ຄ້າຂາຍຕ່າງໆນານາ ກໍພາກັນເປັນສິນຄ້າໄທເນາະ ແລະເງິນໄທ ເງິນກີບກໍພາກັນໃຊ້ເນາະພີ່ນ້ອງເນາະ ເງິນກີບເງິນບາດໃຊ້ໄດ້ເບິດເນາະ ໃນໝູ່ບ້ານບ່າວກ້ອງເນາະ. ເອົາ ໂອເຄພີ່ນ້ອງ.